ມື້ນີ້ຊິກິນເຂົ້າກັບຫຍັງມື້ນີ້? ໄດ້ຫຍັງກິນ? ກິນກັບຫອຍ. ໂອ້ ໃຜໄປຫາ? ລູກຂ້ອຍນີ້ ລູກປົກນີ້. ໂອ້ ໄປຫາງົມຫອຍບໍ່? ໂດຍ. ໄປຫາງົມຫອຍ. ມື້ນີ້ຕອນຄ່ຳຈະໄດ້ເຫັນເພິ່ນພີ່ນ້ອງ. ປົກກະຕິໄປຫາຄູ່ມື້ເດ້ເນາະ. ໂດຍ. ບໍ່ນາງ? ໄປຄູ່ມື້. ວ່າ ໄປ ຂ້ອຍໄປຫາຄູ່ມື້. ໂດຍ ເນາະ ມື້ນີ້ບໍ່ໄດ້ພາກັນອາບນ້ຳບໍ່? ມື້ນີ້ມັນຄ່ຳໆ. ບໍ່ ມັນໜາວ. ມັນໜາວ. ບໍ່ໄດ້ອາບ. ໜາວແຮງອາບແລ້ວ. ຮະ? ໜາວຕ້ອງອາບນ້ຳໄດ໋ ບໍ່ແມ່ນໜາວ ຄັນແມ່ນໜາວຈັກ 10 ມື້ກໍຊິບໍ່ອາບ 10 ມື້ພຸ້ນບໍ່ນີ້? ບໍ່ແຫຼະ. ໜາວກໍຕ້ອງອາບນ້ຳອະເນາະ. ໂດຍ. ອາບແຕ່ເວັນ ຄັນມັນໜາວກໍເດີ. ໂດຍ. ຊິອາບຢູ່ບໍ່ນ້ຳມື້ນີ້? ອາບແລ້ວ. ອາບແລ້ວນະ. ອາບແຕ່ເວັນ ຄືຍັງມົມເມົາຢູ່ຫະ ໄປແບບຂີ້ຕົມມາບໍ່? ໄປຫຼິ້ນຂີ້ດິນ. ໂອ້ ແຈ້ງຂ່າວດີໄດ໋ມື້ນີ້ຫະ. ໂດຍ. ຮູ້ບໍ່? ຮູ້ແລ້ວ. ຂ່າວດີເລື່ອງຫຍັງ ເຈົ້າຮູ້ບໍ່? ບໍ່ຈັກ ຂ້ອຍບໍ່ຮູ້. ຮະ? ບໍ່ຈັກແຫຼະ ຂ້ອຍບໍ່ຮູ້ ເຈົ້າເວົ້າ. ບໍ່ຮູ້ແມ່ນບໍ່? ບໍ່ ບໍ່ຮູ້. ບໍ່ ຍັງບໍ່ຮູ້. ໂດຍ. ອັນຢາກຮູ້ບໍ່ແຫຼະຂ່າວດີ? ຂ້ອຍກໍບໍ່ຮູ້ນະ. ຢາກຮູ້ຢູ່ບໍ່ແຫຼະ? ຢາກຮູ້. ອໍ ໃຫ້ເດົາ ໃຫ້ເດົາກ່ອນ ໃຫ້ເດົາວ່າຂ່າວດີຄືຫຍັງ? ແມ່ນຫຍັງເຈົ້າເວົ້າ? ອັນນັ້ນແຫຼະຂ່າວດີນີ້. ຂ່າວດີກໍມີຂອງອັນນັ້ນເດີ. ມີແນວດີໆ. ເອົາ ສະບາຍດີນາຍບ້ານ. ໂດຍ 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 ສະບາຍດີ. ໂອເຄ ພີ່ນ້ອງເອີຍ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ມື້ນີ້ພົບກັບບັນຍາກາດຍາມຄ່ຳໆ ພີ່ນ້ອງເອີຍເນາະ. ທາງວາລາກະເດີນທາງມາຕອນຄ່ຳ ພີ່ນ້ອງເອີຍເນາະ ມາຢ້ຽມຢາມເພິ່ນເນາະ ຢູ່ທີ່ບ້ານເນາະ ແມ່ລູກສີ່ ພີ່ນ້ອງເອີຍເນາະ ຫຼືວ່າທາງອັນສາວລີເນາະ. ນີ້ ບໍ່ຮູ້ວ່າເພິ່ນໄປໃສເນາະ ເຫັນແຕ່ລູກສາວຄົນໃຫຍ່ເພິ່ນ. ສະບາຍດີ. ສະບາຍດີ. ເອົ້າ ໄປທາງໃດເບິດແຫຼະ? ໄປຫາກິນບໍ່? ແມ່ໄປຫາກິນ. ໂດຍ ເພິ່ນໄປຫາກິນເນາະ. ເບິດອັນນ່າ ເບິດສີ່ຄົນເລີຍ. ເພິ່ນໄປຫາກິນ. ໂອ້ ພຸ້ນ ພີ່ນ້ອງເອີຍ ມາແລ້ວ. ໂອ້ ພຸ້ນ ມາແລ້ວ. ມື້ນີ້ບໍ່ໄດ້ໄປຫາກິນບໍ່ເຈົ້າ? ບໍ່ໄດ້ໄປ. ມື້ວານນີ້ໄດ້ຫຼາຍບໍ່ຂຽດ? ບໍ່ໄດ້ຫຼາຍ. ບໍ່ໄດ້ຫຼາຍປານໃດ ພໍໄດ້ກິນເນາະ. ໂດຍ. ໂດຍ ພີ່ນ້ອງເອີຍ ເພິ່ນກໍບໍ່ໄດ້ຫຼາຍເນາະ. ພຸ້ນ ພາກັນມາແລ້ວບາດນີ້. ເອົາ ສະບາຍດີ ເຂັມພອນ. ສະບາຍດີ. ໂອ້ຍ ສະບາຍດີ. ໄອ້ໂຕນີ້ເທົ່າໃດນະ? ບຸດສະດີໂຕນີ້ ແລ້ວໂຕນີ້ລືມ. ສຸກສະດີເນາະ. ໂດຍ. ໂຕນີ້ເດ້? ໂຕນີ້ລະຄອນຄຳ. ອໍ ລະຄອນຄຳ. ໂຕນີ້ເຂັມພອນເນາະ. ໂດຍ. ອໍ ເຂັມພອນ. ຮະ ມີຫຍັງ ເວົ້າຫຍັງກັນ? ເວົ້າລູກຂ້ອຍໄປຫຼິ້ນ. ໂອ້ ເອົາ ມາກິນນີ້ ພາກັນມາແຕ່ໃສ? ມາແຕ່ເຮືອນຂ້ອຍ. ອໍ ໂດຍ ສະບາຍດີ. ສະບາຍດີ. ມາແຕ່ໃສ? ມາແຕ່ຫຼິ້ນ ມາແຕ່ຫຼິ້ນ. ອໍ ມາແຕ່ຫຼິ້ນ ພີ່ນ້ອງເອີຍ. ໂດຍ ມາແຕ່ຫຼິ້ນ. ພາກັນໄດ້ຫຍັງກິນເຂົ້າແລງນີ້? ລູກຂ້ອຍໄປຫາຫອຍ. ໄດ້ໃຊ້ຫອຍຫຍັງວະ? ແນ່ຕັ້ງ. ໂອ້ ໃຜໄປຫາ? ລູກຂ້ອຍນີ້ ລູກປົກນີ້. ໂອ້ ໄປຫາງົມຫອຍບໍ່? ໂດຍ. ໄປຫາງົມຫອຍ. ມື້ນີ້ຕອນຄ່ຳຈະໄດ້ເຫັນເພິ່ນ ພີ່ນ້ອງ. ປົກກະຕິໄປຫາຄູ່ມື້ເດ້ເນາະ. ໂດຍ. ບໍ່ນາງ? ໄປຄູ່ມື້. ວ່າ ໄປ ຂ້ອຍໄປຫາຄູ່ມື້. ໂດຍ ເນາະ ມື້ນີ້ບໍ່ໄດ້ພາກັນອາບນ້ຳບໍ່? ມື້ນີ້ມັນຄ່ຳໆ. ບໍ່ ມັນໜາວ. ມັນໜາວ. ບໍ່ໄດ້ອາບ. ໜາວແຮງອາບແລ້ວ. ຮະ? ໜາວຕ້ອງອາບນ້ຳໄດ໋ ບໍ່ແມ່ນໜາວ ຄັນແມ່ນໜາວຈັກ 10 ມື້ກໍຊິບໍ່ອາບ 10 ມື້ພຸ້ນບໍ່ນີ້? ບໍ່ແຫຼະ. ໜາວກໍຕ້ອງອາບນ້ຳອະເນາະ. ໂດຍ. ອາບແຕ່ເວັນ ຄັນມັນໜາວກໍເດີ. ໂດຍ. ຊິອາບຢູ່ບໍ່ນ້ຳມື້ນີ້? ອາບແລ້ວ. ອາບແລ້ວນະ. ອາບແຕ່ເວັນ ຄືຍັງມົວເມົາຢູ່ຫະ ໄປແບບຂີ້ຕົມມາບໍ່? ໄປຫຼິ້ນຂີ້ດິນ. ໂອ້ ໄປຫຼິ້ນຂີ້ດິນເນາະ. ໂດຍ. ອັນນ່າ ເຂັມພອນເດ້ສະ ອາບແລ້ວບໍ່? ອາບແລ້ວ. ອາບແລ້ວຫວາ? ເອົາ ບັດນີ້ເຮັດຂອງກິນບັດນີ້. ໂດຍ. ມາຢ້ຽມມາຢາມຊື່ມື້ນີ້. ໂດຍ ໂດຍ. ອັນນ່າ ບໍ່ໄດ້ເຂົ້າຕະຫຼາດ ຂໍໂທດນຳເດີ. ໂດຍ. ຖ້າເຂົ້າຕະຫຼາດກໍຊິຊື້ອັນ ວ່າຊິຊື້ອັນນ່າມາໃຫ້ເດີ ມື້ອື່ນເດີ. ໂດຍ. ມື້ອື່ນຊິຊື້ອັນ ເອີ້ນອີ່ຫຍັງວະ ຫີນສົ້ມເດີ. ໂດຍ. ຫີນສົ້ມມາຂວ້າງໃສ່ນ້ຳເນາະ. ໂດຍ. ດຽວຊິສອນເດີ ມື້ອື່ນເດີ. ໂດຍ. ສອນວິທີເຮັດນ້ຳໃສກິນເດີ. ໂດຍ. ເຮົາເອົາຫີນສົ້ມກົ້ນແຫຼະ ອັນນ່າ ມັນ ຫີນສົ້ມລະມັນຊິໄປຈັບອັນພວກ ອັນນ່າ ທາດອັນນ້ຳຂຸ່ນໆນະເດ້ ຂີ້ໄຄຂີ້ຂຸ້ຍນ້ຳຫະ ໃຫ້ມັນເປັນກ້ອນ ມັນກໍຕົກລົງພື້ນ ມັນກໍເຫຼືອແຕ່ນ້ຳໃສ. ບັດນີ້ເຮົາກໍສາມາດກິນນ້ຳໃສໄດ້ເລີຍ. ກິນແບບຊີ້ມັນນ້ຳບໍ່ສະອາດ. ດຽວມື້ອື່ນເຮົາຊິພາເຮັດເດີ. ໂດຍ. ຊິສອນວິທີເຮັດເນາະ. ເຈົ້າມາແຕ່ເຊົ້ານະ ຕອນທ່ຽງຂ້ອຍຊິອອກນາ. ເຈົ້າຊິອອກໄປຫາຂຽດບໍ່? ໂດຍ. ກະໃຫ້ອັນຜູ້ໃດຜູ້ໜຶ່ງຢູ່ກໍໄດ້ ໃຫ້ເຈົ້າຢູ່ ໃຫ້ລູກເຈົ້າໄປຫາກິນກໍໄດ້. ໂດຍ. ເນາະ ບໍ່ໄດ້ ເພາະວ່າເຂົາຕ້ອງ ມື້ນີ້ ອັນ ຊິມາສອນຈຸເຈົ້າເຮັດວຽກໂຕນີ້. ໂດຍ. ເນາະ. ໂດຍ. ແລະກະຊິມາແຈ້ງຂ່າວດີໄດ້ມື້ນີ້ຫະ. ໂດຍ. ຮູ້ບໍ່? ຮູ້ແລ້ວ. ຂ່າວດີເລື່ອງຫຍັງເຈົ້າຮູ້ບໍ່? ບໍ່ຈັກ ຂ້ອຍບໍ່ຮູ້. ຮະ? ບໍ່ຈັກແຫຼະ ຂ້ອຍບໍ່ຮູ້ ເຈົ້າເວົ້າ. ບໍ່ຮູ້ແມ່ນບໍ່? ບໍ່ ບໍ່ຮູ້. ບໍ່ ຍັງບໍ່ຮູ້. ໂດຍ. ອັນຢາກຮູ້ບໍ່ແຫຼະຂ່າວດີ? ຂ້ອຍກໍບໍ່ຮູ້ນະ. ຢາກຮູ້ຢູ່ບໍ່ແຫຼະ? ຢາກຮູ້. ອໍ ໃຫ້ເດົາ ໃຫ້ເດົາກ່ອນ ໃຫ້ເດົາວ່າຂ່າວດີຄືຫຍັງ? ແມ່ນຫຍັງເຈົ້າເວົ້າ? ອັນນັ້ນແຫຼະຂ່າວດີນີ້. ຂ່າວດີກັນ. ເອົ້າ ພີ່ນ້ອງເອີຍ ຊິມາແຈ້ງຂ່າວດີໃຫ້ເພິ່ນກ່ອນ. ຂ່າວດີກໍຄືວ່າ ງົງ ງົງຂ່າວດີຂະໜາດນີ້. ໂດຍ. ຢາກຮູ້ຢູ່ບໍ່? ຢາກຮູ້ແຫຼະ. ຢາກຮູ້ກໍຊິບອກ. ໂດຍ. ມື້ອື່ນນີ້ຊິຊື້ດິນໃຫ້ເດີ. ໂດຍ. ແມ່ທ່ອນແກ້ວເດີ. ໂດຍ. ແມ່ທ່ອນແກ້ວ ເພິ່ນໄດ້ອອກເງິນມາ 500 ໂດລາເດີ. ໂດຍ. ແລະກະທັງອັນແມ່ຕູ້ນົງນຳແດ່ ໂດຍ ອອກເງິນມາຢູ່ 300 ກໍພໍດີຊິໄດ້ສ້າງກະຕ໊ອບໃໝ່ໃຫ້ເຈົ້າເດີ ນຳແດ່ ລວມເຖິງດິນເຖິງກະຕ໊ອບເນາະ. ໂດຍ. ເອົາ ເຮົາຊິໄປຖາມທາງນາຍບ້ານຄືເກົ່າ. ເອົາ ສະບາຍດີອີກທີໜຶ່ງນາຍບ້ານ. ໂດຍ ເລື່ອງດິນຄືເຮົາເວົ້າກັນເນາະ. ໂດຍ ມື້ອື່ນນີ້ວັດແທກເລີຍເນາະ. ໂດຍ ໂດຍ ໂດຍ. ວັດແທກເລີຍ ແລ້ວກະ ອັນ ເວລາກໍຊິໄດ້ຊື້ສັງກະສົງສັງກະສີເຂົ້າມາເນາະ. ໂດຍ ໂດຍ ແລ້ວກໍມາເຮັດກະຕ໊ອບອີ່ຫຍັງໃຫ້ເພິ່ນຢູ່ເລີຍໃນດິນໂຕນັ້ນເນາະ. ໂດຍ ໂດຍ. ກໍພໍດີ ມັນກໍຊິຖືກຢູ່ໝ່ອງ 20 ແຫຼະເນາະ 20 ຄູນ 20 ແຫຼະເນາະ. ໂດຍ ໂດຍ ໂດຍ. ແມ່ນ ເຮົາວັດກັນວານນີ້ຄືວ່າ. ໂດຍ. ແມ່ນເນາະ. ແມ່ນ. ດຽວຊິ ອັນນ່າ ມື້ອື່ນເນາະພີ່ນ້ອງ ຈັ່ງຊິໄດ້ໄປເບິ່ງດິນອີກເນາະ. ໂດຍ. ກໍບໍ່ໄກປານໃດ ກໍແຖວນີ້ແຫຼະພີ່ນ້ອງເນາະ. ໂດຍ ໂດຍ. ມື້ອື່ນຈັ່ງວ່າກັນໃໝ່ອີກທີໜຶ່ງ. ເອົາ ມາເປັນລ່າມໃຫ້ເຂົາແດ່ ບາງເທື່ອເຂົາກໍບໍ່ເຂົ້າໃຈ. ຫຍັບເຂົ້າມາອີກ. ເປັນຈັ່ງໃດຄວາມຮູ້ສຶກບາດນີ້? ຮູ້ສຶກຫຼາຍ. ຮະ? ດີໃຈຫຼາຍໆ. ດີໃຈຢູ່ບໍ່? ດີໃຈແລ້ວ. ດີໃຈເນາະ. ໂດຍ. ດີໃຈເລື່ອງຫຍັງລະບັດນີ້? ດີໃຈມີເຄື່ອງ ມີເຂົ້າກິນ. ດີໃຈເລື່ອງດິນ ເຂົາຢາກຊື້ໃຫ້. ດີໃຈດິນເຂົາຊື້ໃຫ້. ອໍ ດີໃຈເລື່ອງດິນຫັ້ນແຫຼະ. ໂດຍ ເອົາ ກໍດີໃຈເບິດຫັ້ນແຫຼະເນາະ. ດີໃຈໝົດ. ເປັນໃດ ກິນອີ່ມນອນອຸ່ນຢູ່ບໍ່? ໂດຍ. ມີເຂົ້າກິນນີ້ສະບາຍຢູ່ບໍ່ບັດນີ້? ສະບາຍຢູ່. ສະບາຍຢູ່ເນາະ. ໂດຍ. ດີຂຶ້ນຢູ່ບໍ່? ດີຂຶ້ນ. ກິນເຂົ້າອີ່ມຢູ່ບໍ່ເລີຍ? ອີ່ມແລ້ວລູກ. ອີ່ມບໍ່? ເວົ້າ. ອີ່ມຢູ່ບໍ່ເຈົ້າ? ແຕ່ກີ້ເດ້? ແຕ່ກີ້ບໍ່ມີເຂົ້າ. ກິນບໍ່ອີ່ມ. ຮະ? ຊິອາຍເຮັດຫຍັງລະບັດນີ້? ແຕ່ກີ້ເຈົ້າໄດ້ກິນອີ່ມຢູ່ບໍ່ແຕ່ກີ້? ເວົ້າໂລດ. ບໍ່ ຮະ? ເວົ້າໂລດ. ບໍ່ແມ່ນ. ເວົ້າໂລດວ່າຊັ້ນ. ອີ່ມແລ້ວ. ແຕ່ກ່ອນກັບແຕ່ຫຼັງແຕກຕ່າງກັນຫຼາຍເນາະ. ປັດຈຸບັນນີ້ຂາຍຫຼາຍແມ່ນບໍ່? ໂດຍ. ຂາຍຂຶ້ນຫຼາຍເນາະ. ໂດຍ. ເສື້ອຜ້າກໍໃສ່ໂຕງາມໆເນາະ. ໂດຍ. ອັນນີ້ໃສ່ສອງຊັ້ນໄດ້ສິ້ນເນາະ. ໂດຍ. ສວມສົ້ງເຂົ້າຂ້າງໃນເນາະ. ໂດຍ. ແລ້ວສິ້ນສວມຂ້າງນອກເນາະ. ອຸ່ນຢູ່ບໍ່ເສື້ອ? ອຸ່ນແລ້ວ. ອຸ່ນເນາະ. ໂດຍ. ເຈົ້າໄດ້ໃສ່ອຸ່ນຢູ່ບໍ່? ໂດຍ. ຄືບໍ່ໃສ່ເສື້ອແຂນຍາວນີ້ ຄືວ່າຊື້ໃຫ້ຢູ່ນີ້? ອາກາດມັນໜາວໄດ໋ນີ້ຄ່ຳເລີຍ. ຍັງປະຢັດ. ຍັງປະຢັດລູກຂ້ອຍ. ປະຢັດ. ໂດຍ. ຜ້າຫົ່ມເດ້ສະ ຜ້າຫົ່ມຄືອັນມື້ຄືນນີ້ອອກມາຕຸ້ມຢູ່ບໍ່ມື້ຄືນນີ້? ໂດຍ. ມັນໜາວເດ້ຄືນນີ້ ອອກມາຕຸ້ມຢູ່ບໍ່? ໂດຍ. ຕຸ້ມເບິດທຸກຄົນເນາະ. ໂດຍ. ອອກມາໂລດ ວ່າຊື້ໃຫ້ຊຸມເຈົ້າຕຸ້ມເດີ. ໂດຍ. ບໍ່ຕ້ອງປະຢັດດອກ. ບໍ່ ຂ້ອຍບໍ່ໄດ້ປະຢັດ. ນີ້ ອັນນ່າ ກໍຄືວ່າແຫຼະ ແຕ່ກີ້ບໍ່ເຄີຍມີເນາະ ຢາກເກັບໄວ້ແດ່. ບໍ່ ບໍ່ເຄີຍມີ. ກໍເລີຍຢາກເກັບໄວ້ເນາະ. ໂດຍ. ບໍ່ຕ້ອງເກັບກໍຢ່າອອກມາຕຸ້ມໂລດເດີ. ໂດຍ. ພີ່ນ້ອງເອີຍ ເອົາໄປເຮັດຂອງຢູ່ຂອງກິນໄດ້ແມ່ ມັນຄ່ຳລະບັດນີ້ ຊິຕົ້ມຫອຍບໍ່? ໂດຍ. ຊິເຮັດໃດກິນຫອຍ? ມາຕົ້ມນີ້. ຕົ້ມ. ໂດຍ. ຢູ່ໃສ? ຕົ້ມໄໝ? ຢູ່ໃສຫອຍຫະ? ໄປເບິ່ງກ່ອນພີ່ນ້ອງ ເບິ່ງຫອຍຊະເບິ່ງກ່ອນ. ໂອ້ ຫອຍອີ່ຫຼີນີ້. ໂອ້ ຫອຍຈູບເນາະ ນີ້ພີ່ນ້ອງເອີຍ ເພິ່ນຊິຕົ້ມກິນເດ້ນີ້ ນີ້ພີ່ນ້ອງເອີຍ ຫອຍຈູບ. ໂອ້ ພີ່ນ້ອງເອີຍ ເພິ່ນກໍຊິຕົ້ມ ຕົ້ມຫອຍນະ. ຫອຍນີ້ມັນຢູ່ໃນໜອງສະບໍ່? ຫຼືວ່າໄປງົມໃນຫ້ວຍ? ໜອງສະແຫຼະ. ໜອງສະເຂົາເຈົ້າບໍ່? ບໍ່. ໜອງສະເຈົ້າເອງບໍ່? ໜອງສະຢູ່ລູກນີ້. ອໍ ໜອງສະຄົນອື່ນ. ໂດຍ. ເຂົາວ່າໜອງສະເຂົາເຈົ້າ ກໍບອກໜອງສະເຂົາຊິ. ບໍ່ ຂ້ອຍບໍ່ມີ. ບໍ່ມີ ໜອງສະ ໜອງສະລຸງເນາະ. ໂດຍ. ອໍ ເຂົາບໍ່ຮ້າຍບໍ່ໄປງົມມື້ນີ້? ຮ້າຍ ຂ້ອຍໄປຂໍ. ໂອ້ ໄປຂໍເອົາເນາະ. ໂດຍ. ໂອ້ ຊິຕົ້ມກິນລະບາດນີ້ ກ້ອຍແຈ່ວຂຶ້ນເນາະ. ໂດຍ. ເຮັດຕ້ຽວຂຶ້ນແມ່ນບໍ່? ໂດຍ. ອໍ ຫອຍຫຍັງໂຕແດງໆນີ້? ຫອຍ ແດງຫວາ? ຫອຍແດງ. ຫອຍເຊີຣີ. ໂດຍ. ຫອຍປາກກວ້າງ ຫອຍເຊີຣີ. ອັນນີ້ຫອຍຫຍັງຊະ? ບ້ານເຈົ້າຮ້ອງຫຍັງອັນນີ້? ຫອຍຈົມ. ຮະ ຫອຍຈົມ. ຫອຍຈົມ. ບ້ານເຈົ້າຫັ້ນນະ? ທີ່ບ້ານຂ້ອຍເວົ້າພາສາ ພາສາເຈົ້າຫັ້ນ ພາສາຂ້ອຍກໍກໍ. ກໍ ແມ່ນແຫຼະ ກໍ ກໍເຍາະ ກໍເຍາະ. ໂດຍ. ອໍ ເຍາະແປວ່າຈູບຫັ້ນແຫຼະ. ກໍເຍາະ ຈູບເນາະ. ໂດຍ. ໂອ້ ພີ່ນ້ອງເອີຍ ຫອຍຈູບອັນນີ້ເນາະ ກໍຊັ້ນນະ ກໍຈູບນະ. ກໍເຍາະ ກໍເຍາະ. ບັດນ້ຳໂຕນີ້ຄືສີໃສໆນີ້ ນ້ຳບາດານນະ. ນ້ຳບາດານ. ກິນໄດ້ບໍ່? ເອົາ ຄືບໍ່ກິນໂຕນີ້ນະ? ແຕ່ມັນຈາງ. ອໍ ມັນຈາງ. ນ້ຳໂຕນີ້ມັນລົດຊາດມັນສົມອັນນັ້ນເນາະ. ລົດຊາດມັນບໍ່ອັນນະ. ດຽວຖ້າເບິ່ງມື້ອື່ນເດີ. ໃສເລີຍພີ່ນ້ອງເອີຍນີ້ ວ່າຈຸ່ມໃຫ້ເພິ່ນເບິ່ງ. ດຽວຊິໃຫ້ອັນ ຖ້າວ່າມັນໃສ ດຽວມື້ອື່ນຊິມາໃຫ້ເຈົ້າໄປເຜີຍແຜ່ເທັກນິກນີ້ເດີ. ແລ້ວມັນກໍຊິຂ້າຄາບຕະກອນ ມັນຊິເຕັມຢູ່ພື້ນພຸ້ນ. ແລ້ວຊິຊື້ມາໃຫ້ຊຸເຂົານີ້ແຫຼະ ແລ້ວກໍຊວນຊາວບ້ານມາພາກັນເຮັດເບິ່ງອີກ. ໃຜ າວັນໄຊເດີ ຊິໃຫ້ນາຍບ້ານເຜີຍແຜ່ເດີ ໃຫ້ບອກໃຫ້ຊາວບ້ານນີ້ແຫຼະ ເຂົາຊິໄດ້ຮູ້ວິທີກິນນ້ຳ ໃຫ້ມັນໃສຂຶ້ນນະເນາະ. ເຮົາເອົາມາໃສ່ກະພຸ້ຍໃຫຍ່ ແລ້ວເຮົາກໍເອົານ້ຳຄວນ ເອົາຫີນສົ້ມລົງໄປຈຸ່ມ ເອົາຄວນລົງໄປ ເພາະວ່າສານສົ້ມນີ້ມັນຊິໄປດັກອັນພວກອັນນ້ຳ ພວກສ່ວນຫຼາຍມັນຈະເປັນຫີນ ເປັນຄາບຫີນປູນ ໂດຍ ໂດຍ ຫີນປູນທີ່ວ່າເຮົາກິນເຂົ້າໄປແລ້ວໄຕເຮົາຊິໄປກອງເນາະ. ແມ່ນໆ ມັນເປັນນ້ຳບໍ່ສະອາດໄດ໋ນີ້ຫາ ມັນນ້ຳຂຸ່ນໄດ໋ນີ້ ບໍ່ແມ່ນນ້ຳໃສໄດ໋ນີ້ ໂດຍ ນ້ຳຂີ້ຕົມ. ແມ່ນໆ ຖ້ານ້ຳໃສມັນກໍຊິໃສເລີຍ ບາງຄົນກໍວ່ານ້ຳໃສຂາວ ມັນບໍ່ແມ່ນ ມັນນ້ຳຂີ້ຕົມຊັດໆເລີຍນີ້. ແມ່ນອີ່ຫຼີ ເຮົາກິນຂີ້ຕົມຢູ່ຊ່ວງນີ້. ໂດຍໆ ມັນ ຖ້າກິນໄປມາມັນຊິເຜື່ອນຄໍດອກ. ແມ່ນໆ ເຜື່ອນຄໍໃນຄໍນີ້ ມັນຊິ ອັນນັ້ນແມ່ນແຫຼະ ຂີ້ຕົມຊັ້ນເລີຍນະ. ນີ້ແຫຼະ ມີແຕ່ວ່າເອົາອັນນະ ສານສົ້ມເຮົາ ສານສົ້ມ ອັນນະ ໃຫ້ມັນຈັບຄາບຕະກອນ ພວກເສດຫີນເສດນີ້ນະ. ໂອ້ ເມືອກນ້ຳເກີນເນາະ. ເອົາ ພີ່ນ້ອງເອີຍ ພຸ້ນ ເພິ່ນກໍຊິຕົ້ມຫອຍລະບາດນີ້. ມື້ນີ້ກະມາແຈ້ງຂ່າວດີເລື່ອງດິນນະ ຊິໄດ້ດິນນະເນາະ. ຊິໄດ້ດິນໄດ້ດອນແຫຼະ ດີໃຈນຳເດີ. ໂດຍ ເຕັ້ນແໝ ດີໃຈເຕັ້ນ ຕ້ອງເຕັ້ນອ້ອມກອງໄຟນີ້. ກໍດີໃຈແຫຼະ ຄອຍໄດ້ດິ ເນາະ ດີໃຈບໍ່? ດີໃຈ ບໍ່ໄດ້ແມ່ນທຳມະດາເນາະ. ໂດຍ ອັນນັ້ນດິນລາຄາແມ່ນໜ້ອຍໆໄດ໋ເນາະ. ໂດຍ 10 ລ້ານພຸ້ນເດ້ຫະ. ຄັນ 10 ລ້ານນີ້ໄປຫາຈັກປີຈັ່ງຊິໄດ້ສຳລັບເຈົ້ານີ້? ມັນບໍ່ໄດ້. ຮະ? ມັນບໍ່ໄດ້ ໄປຫາ ແຕ່ຈັ່ງຊິບໍ່ໄດ້ ໄປຫາເລື່ອຍໄມ້ໄງ່ຄ້ອນໄປຫຍັງເພິ່ນເລີຍ ຍັງຊິບໍ່ໄດ້ບໍ່? ບໍ່ ບໍ່ມີໄມ້ໃຫ້ເລື່ອຍອີກບັດນີ້ເນາະ. ບໍ່ ບໍ່ໄດ້. ຂ້ອຍຍອມແຫຼະ ເຮົາໄປຫາເອງ. ບໍ່ໄດ້ແມ່ນບໍ່? ບໍ່. ເຄີຍມີເງິນ 10 ລ້ານບໍ່? ບໍ່ ບໍ່ເຄີຍໄດ້. ບໍ່ເຄີຍເນາະ. ບໍ່. ລ້ານໜຶ່ງນີ້ເຄີຍໄດ້ບໍ່? ບໍ່ ບໍ່ໄດ້. ເວົ້າອີ່ຫຼີ ອີ່ຫຼີ ເນາະ. ບໍ່ເຄີຍໄດ້ດອກເນາະ. ເພິ່ນວ່າບໍ່ເຄີຍໄດ້ອີ່ຫຼີທາງໃນບ້ານເນາະ. ສະແດງວ່າບໍ່ເຄີຍໄດ້ຈັກເທື່ອເນາະ. ບໍ່ ບໍ່ເຄີຍໄດ້ເງິນ 10 ລ້ານ. ໂອ້ 5 ແສນກໍບໍ່ໄດ້. 5 ແສນກໍ ແສນໜຶ່ງກໍບໍ່ໄດ້. ໂອ້ ໄດ້ຕິ ໄດ້ກໍ 50-60. ແສນໜຶ່ງນີ້ ສ່ວນຫຼາຍນີ້ເຮົາຫາຫຍັງມັນຈັ່ງໄດ້? ຂີ້ຊີໄດ້ບໍ່? ຂີ້ຊີນີ້ ກະສີບໍ່ໄດ້. ຮະ? ຂີ້ຊີ ມັນໄດ້ ຂ້ອຍຮັບຈ້າງກ່ຽວເຂົ້າ. ໂອ້ ດຳນາ. ໄດ້ຕົວນີ້ເນາະ ແສນໜຶ່ງ ຈັ່ງໄດ້ເນາະ. ໂດຍ ໂອ້ ສ່ວນຫຼາຍກໍໄປຮັບຈ້າງເອົາມາກິນຫັ້ນແຫຼະເນາະ. ໂດຍ ບໍ່ໄດ້ເອົາເງິນເນາະ. ບໍ່ ເອົາເປັນເຂົ້າສານແມ່ນບໍ່? ໄປຮັບຈ້າງເອົາເຂົ້າ. ໂອ້ ເງິນກໍບໍ່ເອົາ. ບັດເຮົາບໍ່ມີເກືອແປ້ງນົວ ເຮົາຈັ່ງເອົາເງິນວ່າຊີ້ບໍ່? ໂດຍ ໂອ້ ໂດຍ ໂດຍ ນີ້ພີ່ນ້ອງເອີຍ ຕົ້ມກໍເນາະ. ໂດຍ ກໍນີ້ເຮັດໄດ້ກິນຈັ່ງແຊບຕາມຫຼັກນະ? ບໍ່ຈັກ. ຮະ? ກິນແບບນີ້ ຕົ້ມອັນນີ້ກິນໂລດ. ຕົ້ມກິນໂລດ. ໂດຍ ບໍ່ແກງບໍ່? ຫຶ? ໂຕະກັບແຈ່ວ. ເຮັດຫຍັງນະ? ຍັງນະ ໄດ້ໂຕະ. ຂໍໂທດເດີ ຂ້ອຍເວົ້າບໍ່ຖືກ. ເຮັດໄດ້ກິນນະ ຈັ່ງແຊບປົກກະຕິນີ້. ຂ້ອຍເວົ້າບໍ່ເປັນ. ແບບແກງກິນແຊບບໍ່? ແກງອ່ອມໃສ່ເຂົ້າເບືອແຊບບໍ່? ແຊບ. ເຄີຍເຮັດບໍ່? ແຊບ. ເຄີຍເຮັດກິນບໍ່ແບບນີ້? ເຮັດໄດ້ກິນລະ. ເຮັດໄດ້ກິນ. ໂດຍ ຫັ້ນເດ ໄຟກໍຮອດເວລາມັນແຫຼະພີ່ນ້ອງ 6 ໂມງກໍຫຸ່ງມາບແລ້ວເນາະ. ໂດຍ ສະບາຍຂຶ້ນບໍ່? ມີດອກໄຟແຫຼະ. ສະບາຍຢູ່. ສະບາຍຢູ່ເພິ່ນວ່າເນາະ. ສອດແຈ້ງຢູ່ບໍ່ນີ້? ໂດຍ ເອົາ ພີ່ນ້ອງເອີຍ ບາດນີ້ກໍຊິມາເບິ່ງເພິ່ນຕົ້ມສຸກແລ້ວເນາະ. ຍັງເນາະ ກຳລັງຟົດ. ກ້ອຍແຈ່ວຂຶ້ນໄປບັດນີ້ ຈີ່ໝາກພິກບໍ່? ໂດຍ ມາເອົາໝໍ້ຄ້າງຫັ້ນເດີ. ໂດຍ ອັນນັ້ນຂົ້ວໝາກພິກ ໄດ້ຍິນບໍ່? ໂດຍ ຫຼືວ່າສຽບເອົາກໍໄດ້ເນາະ. ໄດ້ຢູ່. ສຽບເຈາະຕັ້ງໄມ້ນີ້. ສຽບໃສ່ໄມ້ເອົາ. ເຈົ້າຈະໃສ່ຂີ້ເຖົ້າເດີ. ໂດຍ ໃສ່ຂີ້ເຖົ້າມັນຊິ ຄືມື້ໜ້າມັນບໍ່ແຊບ ມັນຊິ ເວົ້າງ່າຍໆ ເຮົາກິນຂີ້ເຖົ້າແລ້ວມັນມີສານ ມີເຄມ ວ່າມັນເປັນພະຍາດຫັ້ນນະ ເວົ້າງ່າຍ. ໂດຍ. ມັນບໍ່ດີ ໝາກພິກນີ້ຢ່າຈີ່ສຸກຫຼາຍເດີ. ໂດຍ. ໃຫ້ຈີ່ທຳມະດາ ແບບວ່າຮ້ອນແຫມໆ ໜ້ອຍໜຶ່ງກໍໂອເຄແຫຼະ. ໂດຍ. ສຸກຫຼາຍກິນມັນຂົມ ມັນຂົມແລ້ວມັນເຮັດໃຫ້ດຳໆ ດີໆ ມັນຊິເກີດເປັນອັນໂລກໄດ໋ ແມ່ນບໍ່ລະ? ໂດຍ. ໃຫ້ຈີ່ທຳມະດາໝາກພິກເນາະ. ດີໃຈຢູ່ຕອນນີ້. ດີໃຈແລ້ວ. ມີແຕ່ແລບລີ້ນຢ່າງດຽວ ເຮັດຄືເປັນຫຍັງຄືແລບລີ້ນ? ຮະ? ນີ້ມັນແປກ ມັນແປກ. ເຮັດຄືງູຢາກກິນຂຽດນະ. ຕັ້ງເອົາທະເລາະ ບໍ່ມີແນວຮີດ ອັນນີ້ດັງ. ບໍ່ມີຫຍັງ? ບໍ່ມີແນວຮີດ. ບໍ່ມີແນວຮີດ. ໂດຍ. ມັນຄືຫຍັງແນວຮີດ? ແນວໄປ ຮະ? ແບບວ່າອັນນ່າ ສີສົບບໍ່? ສະຕິກບໍ່ ຫຼືສີສົບຫຍັງ? ມັນມະກອກໂຕອັນນັ້ນນະ. ໂອ້ ປົກກະຕິໃຊ້ແນວລີດບໍ່? ໂດຍ. ແນວລີດນີ້ມັນ ສ່ວນຫຼາຍນີ້ເອົາຫຍັງລີດ? ນັ່ງໄປເລະ ໄປຫາປາຂອງເທວ. ຮະ? ມັນບໍ່ມີ ຄັນລວງກໍມີ ກໍຄ່ອຍ ຄ່ອຍລີດ. ໂດຍ. ໂອ້ ເຮົາຕ້ອງໃຊ້ ມີນ້ຳຢາແຫຼະລີດ ຫຼືຫຍັງ ທາເນາະ ແມ່ນລີດ ທາສີສົບເນາະ. ໂດຍ. ເຂົາມີສີສົບລິບສະຕິກແດງໆ ຫັ້ນເນາະ. ໂດຍ. ອັນນັ້ນບໍ່ ເຂົາເອີ້ນລີດບໍ່? ເອົາມາລີດບໍ່? ໂດຍ. ລີດສົບເຮົານີ້. ອໍ ແລ້ວບ້ານເຈົ້າຮ້ອງລີດເນາະ. ໂດຍ. ເອົາມາລີດສົບ. ເອີ. ໂອ້ ບ້ານເຈົ້າເວົ້າຫຍັງ? ຫຶ? ບ້ານເຈົ້າ ທາສີສົບ. ຂ້ອຍກໍບໍ່ຮູ້. ເອີ ອັນ ກໍບໍ່ມີເນາະ ບໍ່ມີເງິນຊື້ຊິບໍ່? ບໍ່ມີ. ຢາກໄດ້ບໍ່? ຢາກໄດ້ເນາະ. ຫຶ? ຢາກໄດ້. ຄືບໍ່ເອົາມື້ນະ ພາໄປຕະຫຼາດ ບອກໃຫ້ເລືອກເອົາເດີ ຢາກໄດ້ຫຍັງ? ຂ້ອຍຢ້ານ. ເຈົ້າຢ້ານຫຍັງ? ຢ້ານເຈົ້ານີ້ແຫຼະ. ເອົ້າ ຄົນມັນຢ້ານຄົນມາຊ່ອຍເຫຼືອ ຊິຢ້ານຂ້ອຍເຮັດສັງ? ຢ້ານທັງລູກທັງແມ່. ບໍ່ຕ້ອງຢ້ານເດີ ວ່ານີ້ເດີ. ໂດຍ. ຂ້ອຍຢາກໄດ້ແນວລີດຈັ່ງຊີ້ ແນວລິບສະຕິກຈັ່ງຊີ້ເນາະ. ລາວຖ້າກິນເຂົ້າເດີ. ຮະ? ລາວຖ້າກິນເຂົ້າເດີ. ໂອ້ ກິນໂລດ. ນີ້ພີ່ນ້ອງ ຫອຍເພິ່ນຊິສຸກແລ້ວເນາະ. ເຮົາວ່າລະກະມັນຄ່ຳແລ້ວພີ່ນ້ອງເອີຍ ພຸ້ນ ຄ່ຳມືດຕື່ນຕາແລ້ວ ຊິໄດ້ກັບກ່ອນເດີ. ໂດຍ. ເອົາ ພີ່ນ້ອງເອີຍ ກໍບໍ່ມີຫຍັງດອກ ຄລິບນີ້ພີ່ນ້ອງເອີຍ ກໍໄດ້ມາແຈ້ງຂ່າວດີເພິ່ນເນາະ ຄືວ່າທາງມື້ອື່ນນີ້ຊິໄດ້ໄປຖ່າຍເບິ່ງທີ່ດິນ ແລ້ວກໍຈັ່ງຊິຊື້ທີ່ດິນເດີ. ໂດຍ. ຊື້ທີ່ດິນໃຫ້ເຈົ້າເນາະ. ໂດຍ. ແລ້ວກໍສ້າງກະຕ໊ອບໃໝ່ໃຫ້ເນາະ. ໂດຍ. ສະບາຍແລ້ວບາດນີ້ເນາະ. ໂດຍ ໄດ້ດິນແລ້ວ. ສະບາຍຢູ່. ສະບາຍຢູ່ບໍ່? ສະບາຍ. ໄດ້ດິນຂອງຕົວເອງ ບໍ່ຕ້ອງຄິດຫຍັງຫຼາຍປານນີ້ເນາະ. ໂດຍ. ແຕ່ກີ້ນີ້ ອັນນ່າ ຢູ່ດິນຄົນອື່ນນີ້ເປັນຈັ່ງໃດ? ມັນບໍ່ມີ. ບໍ່ມີ ຂໍຢູ່ນຳເພິ່ນເນາະ. ໂດຍ. ເອົາ ໂອເຄ ພີ່ນ້ອງເອີຍ ໂອເຄ ຄ່ຳແຮງແລ້ວ ດຽວຊິໄດ້ມາຖາມເດັກນ້ອຍເພິ່ນອີກບາດນີ້ ໃຫ້ຊິກັບ ພຸ້ນ ນັ່ງລະຊ້າຍຢູ່ເນາະ. ເອົາ ຊິໄດ້ກັບກ່ອນເດີ. ໂດຍ. ໂດຍ ເວົ້າບໍ່ເປັນເລີຍເນາະ ມີແຕ່ຄົນກຶກ ພີ່ນ້ອງເອີຍ ບາດນີ້. ເອົາ ໂອເຄ ພີ່ນ້ອງເອີຍ ກະບໍ່ມີຫຍັງຫຼາຍເນາະ. ຮະ? ສະບາຍດີ. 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 ຂອບໃຈຫຼາຍໆ. ໂດຍ ຊິໄດ້ກັບແລ້ວບາດນີ້ເດີ. ໂອເຄເນາະ. ໂອເຄ. ມື້ອື່ນຈັ່ງຊິມາໃໝ່ ໂອເຄບໍ່? ໂອເຄ thank you. ເອົາ ພີ່ນ້ອງ ຊິໄດ້ກັບກ່ອນ ຄ່ຳແຮງອີ່ຫຼີ ພີ່ນ້ອງເອີຍ. ພົບພໍ້ກັນໃໝ່ຄລິບໜ້າ ພີ່ນ້ອງເອີຍ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ແລະ ສະຫວັດດີ ພີ່ນ້ອງເອີຍ. ພໍ້ກັນໃໝ່ ບາຍບາຍ. ໂອເຄ.